ລຸງທຣຳແບນ 19 ປະເທດ ແລະ ໃນ 19 ປະເທດມີປະເທດລາວເຮົານຳ ແລະ ແນ່ນອນມັນກໍຕ້ອງສົ່ງຜົນກະທົບໃຫ້ຄົນລາວທີ່ກຳລັງແລ່ນວີຊາຄູ່ໝັ້ນ K1 ຫຼືວ່າວີຊາແຕ່ງງານ ລວມເຖິງຂ້ອຍນຳ. ເຖິງວ່າຊິມາຮອດປະເທດອາເມລິກາກະຢ່າ ຂ້ອຍໄປສຳພາດກຣີນຄາດແລ້ວ ສຳພາດຜ່ານແລ້ວ ເພິ່ນວ່າເພິ່ນຊິສົ່ງເອກະສານນະມາໃຫ້ເຖິງບ້ານເລີຍນະ ພາຍໃນ 3 ອາທິດ ແລ້ວກໍໃບເວີກເພີມິດນຳ ແຕ່ວ່າກໍຕ້ອງໄດ້ລະງັບໄປ ເພາະວ່າລຸງທຣຳໄດ້ສັ່ງຢຸດການພິຈາລະນາການຂໍວີຊາທຸກປະເພດໃນ 19 ປະເທດທີ່ວ່າລຸງທຣຳໄດ້ແບນຫັ້ນນະ ເຊັ່ນ ໜຶ່ງ ການຂໍກຣີນຄາດ, ສອງ ການຕໍ່ສະຖານະ, ສາມ ການປັບສະຖານະ ແລະ ສີ່ ໃບຂໍອະນຸຍາດເຮັດວຽກ ຫຼືວ່າເວີກເພີມິດ. ທັງເບິດນີ້ແມ່ນໄດ້ຢຸດຊົ່ວຄາວ ແລະ ລຸງທຣຳບໍ່ໄດ້ແບນແຕ່ການເຂົ້າອອກປະເທດເທົ່ານັ້ນໃດ ໄດ້ສັ່ງການໃຫ້ກວດກຣີນຄາດຄົນທີ່ໄດ້ຕັ້ງແຕ່ປີ 2021 ຫັ້ນນະ ໃຫ້ກວດຢ່າງລະອຽດ. ແຕ່ຖ້າວ່າເພິ່ນກວດແລ້ວມີຫຍັງຜິດປົກກະຕິເນາະ ເພິ່ນນະ ກໍອາດຊິສົ່ງກັບປະເທດລາວໄດ້ ຫຼືວ່າບາງເຄສເພິ່ນກວດແລ້ວ ບາງທີເພິ່ນກໍຊິເອີ້ນມາໃຫ້ສຳພາດໃໝ່ ແລະ ໃຜສຳພາດທີ່ວ່າບໍ່ຜ່ານ ເພິ່ນກໍຊິສົ່ງກັບປະເທດລາວ. ແຕ່ປັດຈຸບັນນີ້ການສຳພາດກຣີນຄາດ ຫຼືວ່າໄປສຳພາດຊິຕິເຊັນ ປ່ຽນສັນຊາດເປັນອາເມລິການະ ຢູ່ພີ້ເພິ່ນໄດ້ລະງັບເນາະ ຢຸດຊົ່ວຄາວເນາະ. ແລ້ວຂ້ອຍກໍຄິດວ່າຢູ່ປະເທດລາວ ສະຖານທູດອາເມລິກາ ເພິ່ນກໍຊິບໍ່ໄດ້ເປີດຮັບສຳພາດຄືກັນ ຂ້ອຍຄິດວ່າແບບນີ້. ແລະ ຂ້ອຍກໍຫວັງວ່າລຸງທຣຳຊິເປີດເປັນປົກກະຕິໄວໆເນາະ. ອັນນີ້ຂ້ອຍກໍມາອັບເດດໃຫ້ທຸກຄົນໄດ້ຟັງນຳກັນຊື່ໆເດີ. ຖ້າຂ້ອຍມີຂ່າວຫຍັງມາເລົ່າສູ່ຟັງ ແລ້ວຂ້ອຍກໍຊິມາເລົ່າສູ່ຟັງໃໝ່ເດີ. ບາຍບາຍ.